ບາຍດີເນາະ ສະມາຊິກທຸກໆທ່ານ, ຂອບໃຈທີ່ກົດຕິດຕາມກັນເນາະ, ຜູ້ໃດເຂົ້າມາໃໝ່ກໍກົດຕິດຕາມແດ່ເນາະ. ມື້ນີ້ຊິມາສອນ ອັນ ວິທີລົງໂປຣແກຣມ ຫຼືວ່າວິທີໂຫຼດໂປຣແກຣມ One Man Band ເວີຊັນ 11 ເນາະ. ສ່ວນການໂຫຼດນີ້ບໍ່ຍາກ, ຂ້າພະເຈົ້າຊິຝາກລິງໄວ້ໃຕ້ຄລິບ ແລ້ວໄປໂຫຼດເອົາເນາະ. ແຕ່ວ່າວິທີຕັ້ງຄ່າອີ່ຫຍັງຕ່າງໆ ໄປເບິ່ງຄລິບຍ້ອນຫຼັງເນາະ, ຊິເອົາລິງໄວ້ຢູ່ລຸ່ມຄລິບເນາະ. ຖືວ່າມາເລີ່ມກັນເລີຍເນາະ. ເອົາເນາະ, ຫຼັງຈາກໂຫຼດມາແລ້ວເນາະ ໃຫ້ເອົາມາໄວ້ຊ່ອງ D ເວີຊັນ 11 ເນາະ. ຄລິກເຂົ້າໄປ ມັນຈະມີສອງໄຟລ໌ເນາະ, ໂຕນີ້ກໍຄືລະຫັດຂອງມັນເນາະ ແລະນີ້ກໍຄືໂປຣແກຣມຫັ້ນລະ. ຄລິກສອງເທື່ອເຂົ້າໄປ ແລ້ວກໍເນັກ ເນັກ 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 ເນັກຢ່າງດຽວເນາະ. ໂອເຄ ເນັກໄປເລີຍ. ຂອງຂ້າພະເຈົ້າຕັ້ງແລ້ວ ບໍ່ຢາກຕັ້ງໄປອີກ ດຽວມັນຊິໄປປ່ຽນແປງ. ໂອເຄ ຫຼັງຈາກຕັ້ງໄປແລ້ວເນາະ ມັນຈະອອກມາໜ້າຕາແບບນີ້. ດຽວມັນຈະໃຫ້ໃສ່ຄີເນາະ ໃສ່ລະຫັດໂຕນີ້ ໃສ່ໂຕນີ້ຢູ່ລຸ່ມ ຢູ່ໂຕລຸ່ມເນາະ. ສ່ວນໂຕນີ້ເຮົາໃສ່ຊື່ເຮົາເອງກໍໄດ້ເນາະ ບໍ່ຕ້ອງໃສ່ໂຕນີ້ກໍໄດ້ ແຕ່ວ່າໂຕນີ້ນີ້ຕ້ອງໄດ້ໃສ່. ໂອເຄ ຫຼັງຈາກເຂົ້າມານີ້ແລ້ວກໍໄປຕັ້ງຄ່າເລີຍ ຫຼືວ່າໃຜຊິຫຼິ້ນເລີຍກໍໄດ້ເນາະ ເພາະວ່າມັນຈະມີໃຫ້ດອກ ແຕ່ວ່າຂ້າພະເຈົ້າກໍໄປຕັ້ງຄ່າເອົາອັນນີ້ເນາະ. ຢາກຫຼິ້ນໄປເລີຍກໍໄດ້. ກໍຊິມີສ່ຳນັ້ນເນາະ. ຖ້າຢາກເຂົ້າໃຈຫຼາຍກວ່ານີ້ກໍມີແຕ່ໄປເບິ່ງຄລິບ ຄລິບທີ່ວ່າສອນການຕັ້ງຄ່າໂຕນີ້ແຫຼະ. ຢາກໃຫ້ເຮັດຫຍັງກໍຄອມເມັນໃຕ້ຄລິບເນາະ ແລ້ວຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ.